ສະບາຍດີທຸກຄົນເນາະ, ຈັນຖະໜອມ ພິມມະຈັນ ນານາເນາະ, Diamond Consultant ຂອງບໍລິສັດ Organo ເນາະ. ກະມື້ນີ້ມາເຮັດໄລຟ໌ພິເສດເນາະ ເພື່ອຈະມາອະທິບາຍຫຍັງສຳລັບ ກະມີຄຳຖາມຫຼາຍເນາະ ຜູ້ທີ່ວ່າເຮັດທຸລະກິດສັກພັກໜຶ່ງແລ້ວ ຫຼືວ່າກຳລັງເລີ່ມສົນໃຈເນາະວ່າທຸລະກິດ Organo ເນີ້ຍ ຖ້າສົມມຸດຈະເຮັດເນາະ ຄວາມຄຸ້ມຄ່ານີ້ເປັນແນວໃດແດ່ເນາະ ແລ້ວທຸລະກິດ Organo ນີ້ໃຫ້ອີ່ຫຍັງເຮົາໄດ້ແດ່ໃນທຸລະກິດນີ້ເນາະ. ກະມີ ນາເຊື່ອວ່າມີຫຼາຍໆຄົນທີ່ວ່າກະມີຄຳຖາມໂຕນີ້ ຫຼືວ່າໄດ້ເຄີຍເຂົ້າຮ່ວມງານແລ້ວເນາະ ໄດ້ໄປຟັງ ໄດ້ຮ່ວມງານໂຕ CGM ໄດ້ຮ່ວມງານຕ່າງໆຂອງ Organo ແລ້ວ ແຕ່ວ່າຍັງບໍ່ໄດ້ແບບລົງເລິກ ແລ້ວກະຍັງບໍ່ໄດ້ແບບວ່າຮູ້ລາຍລະອຽດຊັດເຈນ. ມື້ນີ້ນາກະຈະມາຕອບທຸກຄຳຖາມ ແລ້ວກະເຄລຍທຸກຄວາມສົງໄສເນາະ ໃນວິດີໂອນີ້ກັນເລີຍເນາະ. ກະຄືນາຈະເລີ່ມຈາກກ່ອນເນາະວ່າ ອະດີດເດີມຂອງນາເນີ້ຍ ກ່ອນທີ່ນາຈະມາເຮັດ Organo ນີ້ເນາະ ກະບໍ່ແມ່ນ ຕ້ອງຕອບແລ້ວເນາະວ່າບໍ່ແມ່ນນັກທຸລະກິດທີ່ເກັ່ງຫຍັງ ແລ້ວກະບໍ່ໄດ້ມີປະສົບການຫຍັງ ແລ້ວກະບໍ່ໄດ້ມີທຶນອີ່ຫຍັງຫຼາຍເນາະ ໃນການທີ່ວ່າມາເຮັດທຸລະກິດນີ້ເນາະ. ຫຼາຍໆຄົນຄິດວ່າ ເອ ພໍເຫັນນານາໃນຈຸດນີ້ແລ້ວ ອາດຈະຄິດວ່າ ແມ່ນແຫຼະ ນາເຄີຍເຮັດທຸລະກິດມາກ່ອນ ອາດຈະມີເງິນຈຶ່ງສາມາດເຮັດໄດ້ ແລ້ວກະມີປະສົບການອາດຈະສາມາດເຮັດໄດ້. ຈິງໆບໍ່ແມ່ນເລີຍເນາະ ເພາະວ່າອະດີດເດີມນາກະເປັນແມ່ຄ້າເນາະ ແມ່ຄ້າຂາຍເຄື່ອງຍ່ອຍ ຂາຍເສື້ອຜ້າ ຮ້ານເສີມສວຍ ຂາຍເກີບ ຂາຍກະເປົາເນາະ ຄືເຮັດທຸກຢ່າງຫັ້ນແຫຼະເນາະ ເຮັດສະໄຕແມ່ຄ້າແຫຼະ ງ່າຍໆເນາະ. ແຕ່ວ່າເຫັນໂອກາດຫຍັງໃນ Organo ນີ້ເນາະ ມັນເລີ່ມຈາກແນວຄິດກ່ອນເນາະ ເລີ່ມຈາກແນວຄິດທີ່ວ່ານາຫັ້ນເຮັດວຽກມາຫຼາຍປີເນາະ. ແນ່ນອນວ່າ ພໍສັກພັກໜຶ່ງເຮົາກະເລີ່ມຮູ້ຈັກວ່າ ຄິດວ່າເນາະ ຢາກເຮັດທຸລະກິດອັນໃດອັນໜຶ່ງເນາະ. ໜຶ່ງກະຄືສາມາດໃຫ້ໄດ້ເລື່ອງເງິນ. ກ່ອນທີ່ເຮົາຈະເຮັດທຸລະກິດນະ ເຊື່ອວ່າທຸກຄົນກະເປັນຄືກັນແຫຼະເນາະ ວ່າຢາກລົງທຶນຄ້າຂາຍອັນໃດອັນໜຶ່ງ ສິ່ງແລກທີ່ເຮົາຄິດເຖິງກະຄືຜົນກຳໄລນັ້ນເອງເນາະ. ເປັນສິ່ງແລກເລີຍແຫຼະທີ່ເຮົາຈະຕ້ອງຄິດເຖິງວ່າ ເອ ທຸລະກິດທີ່ເຮົາກຳລັງຈະລົງທຶນໄປເນີ້ຍ ມັນຈະຈ່າຍຜົນຕອບແທນໃຫ້ເຮົາໄດ້ຫຼາຍໄດ້ໜ້ອຍສ່ຳໃດເນາະ. ກະຄືເລີ່ມຕົ້ນທີ່ນາເຮັດທຸລະກິດເນີ້ຍ ກະເພາະວ່ານາຢາກໄດ້ເງິນນັ້ນແຫຼະເນາະ. ອັນທີສອງກະຄື ນາຢາກໄດ້ທຸລະກິດທີ່ວ່າ ໜຶ່ງ ບໍ່ຫຍຸ້ງຍາກຈົນເກີນໄປ ແລ້ວກະບໍ່ຕ້ອງໃຊ້ແບບທັກສະ ຫຼືເງິນລົງທຶນຫຼາຍຈົນເກີນໄປ ເພາະວ່າສິ່ງນັ້ນນາກະບໍ່ມີເນາະ ແລ້ວກະປະສົບການແດ່ນາກະບໍ່ມີປານໃດເນາະ. ກະເລີຍເປັນສິ່ງທີ່ວ່າ ໂອເຄ ແບບນາຢາກຫາທຸລະກິດແບບນີ້ເນາະ. ແລ້ວກະທີ່ສຳຄັນນາເນີ້ຍເປັນຄົນບໍ່ຄ່ອຍຢູ່ບ່ອນເກົ່າໄດ້ເນາະ ເພາະວ່ານາເຄີຍເປີດຮ້ານ ລົງທຶນເປີດຮ້ານຫຍັງມາຫຼາຍແລ້ວ ແຕ່ທ້າຍທີ່ສຸດນາຮູ້ສຶກວ່າ ການຢູ່ບ່ອນເກົ່າແລ້ວຖ້າໃຫ້ລູກຄ້າມາຫານີ້ນະ ຮູ້ສຶກວ່າຄືກັບການລໍຄອຍວາສະໜາເນາະ. ກະເລີຍວ່າຢາກຫາທຸລະກິດທີ່ໜຶ່ງມີ ທຳກຳໄລໄດ້ເນາະ ທີ່ສຳຄັນມີເວລາແດ່ ມີເວລາທີ່ຈະໄປໃສກະໄດ້ເນາະ. ແລ້ວກະອັນທີສາມກະຄືຢາກເຮັດທຸລະກິດທີ່ຢູ່ໃນກະແສ ຢູ່ໃນເທຣນ ຢູ່ໃນເທຣນຕະຫຼອດໄປເນາະ ເພາະວ່ານາເນີ້ຍເປັນຄົນທີ່ປ່ຽນອາຊີບມາຫຼາຍໆເນາະ ຄ້າຂາຍມາຫຼາຍຢ່າງ ເຮັດມາຫຼາຍອາຊີບຄືກັນເນາະ ຂາຍສິນຄ້ານີ້ປ່ຽນມາເລື້ອຍໆເນາະ. ກະເລີຍຮູ້ສຶກວ່າຢາກເຮັດສິນຄ້າອີ່ຫຍັງກະຕາມເນາະ ຂາຍສິນຄ້າຫຍັງກະໄດ້ທີ່ຢູ່ຕິດເທຣນຕະຫຼອດໄປເນາະ ຕ້ອງມີຄົນຊົມໃຊ້. ເພາະວ່າຫຍັງ ຈຸດປະສົງຫຼັກກະຄື ນາຢາກມີຊີວິດທີ່ເຂົາເອີ້ນວ່າ passive income ໜ້ອຍໜຶ່ງເນາະ ກະຄືມີຄວາມໝັ້ນຄົງໃນເລື່ອງຂອງອາຊີບໜ້ອຍໜຶ່ງ ແລ້ວກະມີຄວາມໝັ້ນຄົງໃນເລື່ອງຂອງລາຍໄດ້ໜ້ອຍໜຶ່ງ. ນີ້ຄືຈຸດປະສົງທີ່ໃຈຄິດໄວ້ເນາະ. ພໍມາເຈີ Organo ເນາະ Organo ເນີ້ຍຕອບໂຈດຫຍັງນາໄດ້ແດ່ ຫຼັງຈາກທີ່ຕົວເອງແບບວ່າຕັ້ງແນວຄິດແບບນີ້ໄວ້ເນາະ. ພໍມາເຈີ Organo ສິ່ງແລກທີ່ນາເຫັນເນາະ ໜຶ່ງເລີຍ ບໍລິສັດ Organo ນີ້ເປັນບໍລິສັດທີ່ມີຄວາມໝັ້ນຄົງເນາະ ກໍ່ຕັ້ງຈາກປະເທດແຄນາດາ ແລ້ວກະເປັນບໍລິສັດທີ່ ຄັນຊິເວົ້າແລ້ວມີຄວາມໝັ້ນຄົງພໍສົມຄວນເລີຍກະວ່າໄດ້ ເພາະວ່າເຂົາເຈົ້າມີຖານເນີ້ຍໃນການຄ້າຂາຍເນາະ ແລ້ວກະເຮັດທຸລະກິດນະ ໃນຫຼາຍກວ່າ 30 ກວ່າປະເທດເລີຍ ນະປັດຈຸບັນ. ແລະທີ່ສຳຄັນ ບໍລິສັດເນີ້ຍທີ່ນາມັກທີ່ສຸດນະປັດຈຸບັນນີ້ເນາະ ພໍຢູ່ມາສັກພັກໜຶ່ງນາເລີ່ມຮູ້ສຶກແລ້ວວ່າ ເອີຍ Organo ນີ້ແບບເຈັງທີ່ສຸດເລີຍ. ນາຮູ້ສຶກວ່າຕົວເອງຄິດຖືກທີ່ສຸດທີ່ເລືອກລົງທຶນ ເລືອກສະໝັກ ເລືອກເປັນຫຸ້ນສ່ວນກັບບໍລິສັດນີ້ ເພາະວ່າ Organo ເນີ້ຍເຂົາເຈົ້າພັດທະນາຕົວເອງໄປເລື້ອຍໆເນາະ. ນອກຈາກນະປັດຈຸບັນນີ້ຮູ້ບໍ່ແມ່ນຫຍັງ? ນອກຈາກເຮົາໄດ້ເຮັດຕະຫຼາດເຄື່ອງດື່ມແລ້ວເນາະ, ຕະຫຼາດກ່ຽວກັບລົດນ້ຳໜັກແລ້ວ, ຕະຫຼາດກ່ຽວກັບເລື່ອງຄວາມງາມແລ້ວເນາະ ແລະ Organo ເນີ້ຍຍັງເຮັດເລື່ອງທ່ອງທ່ຽວນຳ ແລ້ວກະຍັງເຮັດເລື່ອງກ່ຽວກັບແລກປ່ຽນເງິນຕານຳ ຊຶ່ງເປັນອີ່ຫຍັງທີ່ cover ໃນບໍລິສັດດຽວເລີຍເນາະ. ອັນທີສອງທີ່ນາປະທັບໃຈທີ່ສຸດກະຄື ສິນຄ້າ product ທີ່ Organo Gold ເຮັດ ແລະ ວິໄສທັດທີ່ເຂົາເຈົ້າເປີດມາເພື່ອເຮັດຕະຫຼາດ ແລະ ພັດທະນາຢ່າງບໍ່ຢຸດຢັ້ງນີ້ກະຄື ຕະຫຼາດສຸຂະພາບເນີ້ຍ ເປັນຕະຫຼາດທີ່ວ່າ ເປັນຕະຫຼາດທີ່ທຸກຄົນຈະຕອບຕົວເອງໄດ້ຢູ່ແລ້ວແຫຼະວ່າ ຄົນຊຸມື້ນີ້ຫັນມາໃສ່ໃຈເລື່ອງສຸຂະພາບຫຼາຍຂຶ້ນ, ຄົນຊຸມື້ນີ້ຫັນມາໃສ່ໃຈເລື່ອງຮູບຮ່າງຫຼາຍຂຶ້ນເນາະ ແລ້ວກະຄົນຊຸມື້ນີ້ຫັນມາໃສ່ໃຈເລື່ອງຄວາມງາມຫຼາຍຂຶ້ນ ແລະ ຊຸມື້ນີ້ຄົນກະນິຍົມໃນການເດີນທາງ ແລ້ວກະທ່ອງທ່ຽວຫຼາຍຂຶ້ນ ແລະ ຄົນຊຸມື້ນີ້ກະ ເຂົາເອີ້ນວ່າໃຊ້ຈ່າຍ ແລ້ວກະແລກປ່ຽນເງິນເນາະ ກ່ຽວກັບເລື່ອງຂອງການໃຊ້ເງິນ ໃຊ້ ATM ຫຍັງຕ່າງໆເນຍ ມີອັດຕາການເພີ່ມຂຶ້ນ. ເພາະນັ້ນເນຍ Organo ນີ້ມີໂປຣດັກ ແລ້ວກະມີການບໍລິການສິນຄ້າທີ່ຕອບໂຈດໄປຮອດໃນໂລກອະນາຄົດກໍວ່າໄດ້ ແລ້ວກໍເປັນຕະຫຼາດທີ່ໜ້າສົນໃຈທີ່ສຸດ ນະ ປັດຈຸບັນເນາະ. ເພາະນັ້ນ ບໍລິສັດໝັ້ນຄົງເຂົາເຈົ້າຍັງມີສິນຄ້າທີ່ຕອບໂຈດ ບໍ່ຫຍຸ້ງຍາກ ບໍ່ສັບສົນຈົນເກີນໄປ ນີ້ໜ້າມັກເລີຍເນາະ. ອັນທີສາມ Organo ເນຍ ເຂົາເຈົ້າໃນຢູ່ນີ້ 6 ປີເນາະ ກໍຄືສິ່ງໜຶ່ງເລີຍທີ່ Organo ຕອບໂຈດໄດ້ຄືລາຍໄດ້ທີ່ມີຫຼາຍໆຊ່ອງທາງໃຫ້ເຮົາເລືອກເນາະ, ລາຍໄດ້ງ່າຍໆ ລາຍໄດ້ໄວໆເນາະ ກໍຄືກຳໄລຈາກການຂາຍປີກເບາະລາຍວັນ, ລາຍໄດ້ຈາກການຂະຫຍາຍ personal franchise ແລ້ວກໍລາຍໄດ້ຈາກການຊື້ຊ້ຳຂອງລູກຄ້າທີ່ມີການຊື້ຊ້ຳ ເຮົາກໍຈະໄດ້ລາຍໄດ້ຕົວນັ້ນ. ຊຶ່ງນາເນຍຢູ່ໃນທຸລະກິດນີ້ ນາຕອບໄດ້ເລີຍວ່າ Organo ເນຍ ເຂົາເຈົ້າຈ່າຍໄດ້ທຸກຂໍ້ຈິງໆເນາະ, ກໍຄືມີທັງລາຍໄດ້ໄວ, ລາຍໄດ້ຫຼາຍ ແລ້ວກໍລາຍໄດ້ນານ. ອັນນີ້ຄືແລ້ວແຕ່ຄົນເຮັດທຸລະກິດເນາະ ຖະໜັດດ້ານໃດ ແລ້ວກໍສົນໃຈດ້ານໃດ. ອັນນີ້ອອກແບບມາໃຫ້ເຮົາເລືອກໄດ້ເລີຍເນາະ. ແລະອັນໜຶ່ງກໍຄື timing ເນາະ, timing ຂອງ Organo ນີ້ດີສຸດໆເລີຍ. ຖ້າທ່ານເນຍຟັງຄລິບວິດີໂອນີ້ເນາະ, ມື້ນີ້ແມ່ນເດືອນ 11 ປີ 2019 ແລ້ວເນາະ. ລອງຄິດຟີລວ່ານັບຈາກນີ້ ຖ້າທ່ານໄດ້ຍິນວິດີໂອຂອງນານາ ແລ້ວເລີ່ມຕົ້ນທຸລະກິດຕັ້ງແຕ່ມື້ນີ້ 3 ປີ 5 ປີຂ້າງໜ້ານະ ບອກໄດ້ເລີຍວ່າທ່ານເນຍຈະສາມາດ, ຂະໜາດນາຢູ່ນີ້ 5 ປີ ນາຍັງຮູ້ສຶກວ່າຊີວິດຂອງນາປ່ຽນຈາກໜ້າມືເປັນຫຼັງມືກໍວ່າໄດ້ເນາະ, ປ່ຽນແບບ ປ່ຽນຈິງໆເນາະ. ອັນໄລຟ໌ຕົວນີ້ແມ່ນນາກຳລັງໄລຟ໌ທີ່ປະເທດອາເມລິການັ້ນເອງເນາະ, ກໍຄືຊີວິດຈາກແມ່ຄ້າເນຍກໍກາຍເປັນເຈົ້າຂອງທຸລະກິດເນາະ, ກໍຄືໃນໄລຍະເວລາ 5 ປີ ນາຍັງປ່ຽນໄປຂະໜາດນີ້ເນາະ, ຖ້າອີກ 10 ປີຂ້າງໜ້າເດ ເຮົາຈະໄປຢູ່ໃນຈຸດໆໃດ? ຖ້າຄົນທີ່ຟັງໃນວິດີໂອໃນຕອນນີ້ ໃຫ້ຟ້າວຕິດຕໍ່ຮ່ວມເນາະ ແລ້ວກໍສຶກສາຂໍ້ມູນກັບຜູ້ທີ່ເຊີນທ່ານເຮັດທຸລະກິດນຳໂດຍໄວເນາະ. ແລະ ອັນທີຫ້າເນາະ ຂອງ Organo, ບໍລິສັດ Organo ນີ້ມີລະບົບທີ່ງ່າຍເນາະ, ງ່າຍຄືບໍ່ວ່າທ່ານຈະອາຍຸເທົ່າໃດ, ຄວາມຮູ້ປະມານໃດ, ຈົບຫຍັງມາກໍບໍ່ໄດ້ສຳຄັນເນາະ, ມີປະສົບການບໍ່, ມີທຶນຫຼາຍ ມີທຶນໜ້ອຍ, ທ່ານກໍສາມາດໃຊ້ລະບົບໃນການເຮັດໃຫ້ທ່ານປະສົບຜົນສຳເລັດໄດ້ເນາະ. ມີແຄ່ສາມຢ່າງເອງທີ່ Organo ມີເນາະ. ທ່ານນັບໜຶ່ງຮອດສາມໄດ້ຈົບແລ້ວເນາະ. ທ່ານແຄ່ຊົມໃຊ້ຜະລິດຕະພັນເນາະ ໃນຖານະຜູ້ປະກອບການເນາະ ແລ້ວກະສຶກສາຂໍ້ມູນ. ສຶກສາຂໍ້ມູນຫຍັງແດ່? ເຮັດທຸລະກິດຕ້ອງສຶກສາເນາະ. ຖ້າວ່າທ່ານເນຍຮູ້ແຕ່ວ່າແບບສະໝັກ ກໍຄືເຮົາເປີດຮ້ານຂາຍເຄື່ອງເນາະ, ແນ່ນອນເຮົາກໍຕ້ອງສຶກສາກຸ່ມລູກຄ້າເນາະ ວ່າເຄື່ອງຂອງເຮົາເນຍເໝາະກັບຄົນກຸ່ມໃດ. ອັນນີ້ເປັນສິ່ງທີ່ສຳຄັນເນາະ, ບໍ່ແມ່ນວ່າ ເອີຍ ສະໝັກແລ້ວຕ້ອງຢູ່ບ້ານແລ້ວໄດ້ເງິນ. ເຮົາຕ້ອງຊົມໃຊ້ລະບົບຢ່າງທີ່ເຂົາເຈົ້າບອກ, ຊຶ່ງລະບົບເນຍ ເຂົາເຈົ້າກໍຮັບປະກັນ ແລະ ກາຣັນຕີໃຫ້ເລີຍວ່າ ຖ້າທ່ານເຮັດຕາມລະບົບເປະເນຍ 3 ຫາ 6 ເດືອນເນຍ ທ່ານສາມາດສ້າງລາຍໄດ້ 10 ລ້ານຫາ 20 ລ້ານໄດ້ເລີຍຕາມລະບົບແນ່ນອນເນາະ. ອັນນີ້ກໍຄືຊົມໃຊ້ຜະລິດຕະພັນແບບຜູ້ປະກອບການ, ສຶກສາຫຍັງ? ກຸ່ມລູກຄ້າ, ສຶກສາສິນຄ້າ ແລ້ວກໍກຸ່ມລູກຄ້າເນາະ, ແລ້ວກໍສຶກສາວ່າ Organo ເນຍຈ່າຍລາຍໄດ້ແບບໃດແດ່ເນາະ. ຖ້າເຮົາບໍ່ຮູ້ວ່າບໍລິສັດຈ່າຍເງິນແນວໃດ, ແນ່ນອນທ່ານບໍ່ໄດ້ເງິນແນ່ນອນເນາະ. ເພາະນັ້ນເນຍ ຕົວນີ້ເຮົາໃນຖານະເຮັດທຸລະກິດຕ້ອງສຶກສາເນາະ. ແລະ ອັນທີສາມ ທ່ານຈະເຮັດຫຍັງແດ່ເນາະ? ດື່ມແລ້ວ ສຶກສາແລ້ວ ກໍເລີ່ມລົງມືເຮັດຕະຫຼາດເນາະ, ຈັບມືກັບຄົນທີ່ຊວນທ່ານເຂົ້າສູ່ທຸລະກິດ ແລ້ວກໍເລີ່ມລົງປະຕິບັດຕົວຈິງເນາະ. ບາງຄົນເນຍກະເຂົ້າສູ່ທຸລະກິດ ສະໝັກມາແລ້ວ ສຶກສາແລ້ວ ກິນແລ້ວ ແຕ່ວ່າບໍ່ເຮັດການຕະຫຼາດ, ບໍ່ອອກໄປບອກຕໍ່, ບໍ່ຂະຫຍາຍທຸລະກິດ. ການເຮັດການຕະຫຼາດມັນກໍຈະມີທັງອອບລາຍ ອອນລາຍເນາະ, ແລ້ວແຕ່ຄວາມຖະໜັດເນາະ ວ່າເຮົາເນຍຖະໜັດດ້ານໃດເນາະ ກໍສາມາດຊົມໃຊ້ ຫຼືວ່າຖະໜັດທັງສອງດ້ານ ກໍເຮັດທັງສອງດ້ານໄດ້ເລີຍ. ອັນນີ້ກໍຄື Organo ງ່າຍໆແຄ່ນີ້ເອງເນາະ. ແລ້ວການລົງທຶນກໍຄືບໍ່ແມ່ນແຕ່ທ່ານລົງທຶນວ່າ ໂອ້ ເຮັດ Organo ທ່ານຈະໄດ້ທັງສີ່ຢ່າງໃນ Organo ເລີຍ, ຕະຫຼາດຄວາມງາມເນາະ, ຕະຫຼາດເລື່ອງສຸຂະພາບ, ຕະຫຼາດເລື່ອງລົດນ້ຳໜັກ ແລະ ທີ່ສຳຄັນຕະຫຼາດທ່ອງທ່ຽວ, ຕະຫຼາດກ່ຽວກັບການແລກປ່ຽນເງິນຕາເນາະ. ຄືວ່າລົງທຶນໃນບໍລິສັດດຽວຄົບເວີເລີຍນະປັດຈຸບັນ. ບອກໄດ້ເລີຍວ່າປີ 2020 ນີ້ເນາະ ຈະເປັນປີທີ່ Organo Gold ບໍ່ຄືເກົ່າອີກຕໍ່ໄປ, ບໍ່ວ່າຈະເປັນເລື່ອງທຣິບ ເລື່ອງຫຍັງຕ່າງໆ ທ່ານຈະໄດ້ຍິນຂ່າວໃໝ່ເລື້ອຍໆແນ່ນອນເນາະ ກັບ Organo ເນາະ. ມື້ນີ້ນານາກໍຢາກຝາກໄວ້ ຖ້າວ່າມີຂໍ້ມູນຕົວໃດເນາະ ຢາກຮູ້ເພີ່ມເຕີມນະ ກໍຄລິກມາທີ່ follow ທີ່ YouTube ຂອງນານາກໍໄດ້ເນາະ, ກໍຄື Diamond Nana Channel ນັ້ນເອງ ຫຼືວ່າຈະ follow ນານາທີ່ Facebook ກໍໄດ້ເນາະ, ກໍຈະມີກ່ຽວກັບ product ກໍຈະເປັນ Nana Coffee Bar ແລ້ວກໍຈະມີເພຈ OG Home Business ເນາະ, ກໍຄືຕົວນັ້ນນາຈະເອົາໄວ້ສອນກ່ຽວກັບການເຮັດທຸລະກິດແບບໃດ, ເລີ່ມຕົ້ນແນວໃດໃຫ້ຖືກຕ້ອງ ແລ້ວກະການຂະຫຍາຍຕະຫຼາດເຮັດແບບໃດເນາະ. ເພາະວ່າ Facebook ສ່ວນໂຕກໍຄືເຮົາຈະສາມາດແບບວ່າກົດຕິດຕາມໄດ້ແຕ່ 5,000 ຄົນ ເປັນໝູ່ໄດ້ 5,000 ຄົນເນາະ. ຈິງໆນະ ແນະນຳເພຈ ຫຼືວ່າຈະ follow ເພຈກາງຂອງ Organo ກໍໄດ້ເນາະ ກໍຄື Organo ເນາະ OG Office Thailand ກໍໄດ້ ຫຼື OG Academy ກໍໄດ້ ຫຼືເຂົ້າໄປເບິ່ງທີ່ເວັບໄຊກໍໄດ້ເນາະ Organo ເນາະ organogold.com ນັ້ນເອງເນາະ. ສຳລັບຂໍ້ມູນຕົວໃດເພີ່ມເຕີມເນາະ ຄລິບໜ້າດຽວນານາຈະມາເຮັດຄລິບອີກເທື່ອໜຶ່ງເນາະ ສຳລັບການເລີ່ມຕົ້ນສະໝັກ ແລະ ຮັບຄອມມິດຊັນແນວໃດກັບບໍລິສັດເນາະ. ມື້ນີ້ຕ້ອງຝາກເທົ່ານີ້ກ່ອນ ສະບາຍດີ.